ຈະມາສອນວິທີການເຂົ້າຮ່ວມປະຊຸມ ຫຼືວ່າເຂົ້າຮ່ວມໃນມີດຕິງການຮຽນການສອນວ່າເຮົາຈະເຂົ້າແບບໃດເນາະ. ໃນເມື່ອມີຄູອາຈານເພິ່ນສົ່ງລິງ ຫຼືວ່າສົ່ງລິງເຂົ້າຮ່ວມປະຊຸມເນາະ, ບໍ່ວ່າຈະເປັນຢູ່ໃນ Messenger ຫຼືວ່າໃນ WhatsApp ເຮົາກະສາມາດເຂົ້າໄດ້ເນາະ. ຈະມີປະມານນີ້ເນາະ, ຈະມີລິງປະມານນີ້, ເຮົາກະກົດເຂົ້າໄປ. ກົດເຂົ້າໄປປຶບເນາະ, ຫຼັງຈາກນັ້ນແມ່ນໃຫ້ເຮົາກົດເຂົ້າຮ່ວມ, ເຫັນບໍ່? ກົດເຂົ້າຮ່ວມທາງດ້ານລຸ່ມນີ້ເລີຍ, ກົດເຂົ້າໄປປຶບ ແລ້ວກະໃຫ້ເຮົາໃສ່ຊື່ເນາະ, ໃສ່ຊື່ຫຼິ້ນກະໄດ້ ຊື່ແທ້ກະໄດ້ເນາະ, ໃສ່ຊື່ຫຼິ້ນໄປ. ຫຼັງຈາກເຮົາກົດປຶບ ມັນຈະເຂົ້າມາໜ້ານີ້ເນາະ. ອັນນີ້ກະຄືເຮົາສາມາດເຂົ້າຮ່ວມໃນມີດຕິງ ຫຼືວ່າໃນກອງປະຊຸມໄດ້ແລ້ວເນາະ. ເຮົາກະສາມາດຮຽນສອນຄູອາຈານເພິ່ນແຊມາເນາະ. ຫຼັງຈາກເຮົາບໍ່ເຂົ້າໃຈ ເຮົາກະສາມາດຄອມເມັນ, ເຫັນບໍ່? ກ່ອງຂໍ້ຄວາມໃນຊ້າຍເນາະ, ເຮົາກະສາມາດຄອມເມັນວ່າ ອາຈານ ນ້ອງບໍ່ເຂົ້າໃຈ ຫຼືວ່າເຮົາຢາກຖາມຄຳຖາມໂຕໃດ ເຮົາກະສາມາດຖາມເພິ່ນໄດ້ເນາະ. ອັນນີ້ສົມຊາຍຈະຍົກຕົວຢ່າງວ່າ ອາຈານ ນ້ອງບໍ່ທັນເຂົ້າໃຈເທື່ອຊີ້ນະ. ຫຼັງຈາກເຮົາພິມແລ້ວ ເຮົາກະສາມາດກົດສົ່ງໄປເລີຍ, ເຫັນບໍ່? ກົດສົ່ງໄປ ຄູອາຈານເພິ່ນອາດກະຈະເຫັນເນາະ. ຫຼັງຈາກນັ້ນ ຖ້າວ່າເຮົາຢາກແຊໜ້າຈໍເດ ເຮົາກະສາມາດແຊໄດ້, ເຫັນບໍ່? ມັນຈະມີປຸ່ມແຊເນາະ, ເຮົາກະວ່າແຊໜ້າຈໍ. ພຽງສ່ຳນີ້ເຮົາກະສາມາດແຊ.